ເຄ ສະບາຍດີເດີ. ມື້ນີ້ກໍຜ່ານມາສາມມື້ແລ້ວເນາະ ເຮົາກັບມາເບິ່ງມັນເນາະ. ມື້ນີ້ກໍເປັນຫວັດແດ່ ໂອ້ຍ ເຮົາຕິດສະໂຄບ ຕິດກ້ອງໃສ່ປືນແກັບເນາະ ຖືວ່າ ໂອ້ ແມ່ນດີສຸດຍອດເລີຍ. ແລ້ວກະເຮົາຂຶ້ນຫ້ວຍມາໄດ້ສອງແຕ້ມລະ ໄດ້ນົກຄວັກເຫຼືອງໂຕໜຶ່ງ ແລ້ວກະອັນນີ້ນົກແຊວໃຫຍ່ເນາະ. ນີ້ທຽບກັນເບິ່ງ ນົກແຊວໃຫຍ່ມັນຈະມີຫອນ ຜົມເສັ້ນຍາວໆເນາະ. ຕອນນີ້ຫາກະ 2 ໂມງນະ ດຽວມື້ໜຶ່ງກະຊິຂຶ້ນໄປເບິ່ງມັນຕົ້ນທີ່ເຮົາວາງໄວ້ເນາະ ສາມມື້ລະ. ລະມື້ທີ່ເຮົາໄປວາງຫັ້ນ ກັບມາປະມານສອງມື້ນີ້ລະ ຝົນຕົກຮ່ຳມື້ໜຶ່ງເນາະ ບໍ່ຮູ້ວ່າຍັງຈະມີຕົວຫຍັງກິນບໍ່. ໂອເຄເນາະ ຕອນນີ້ເຮົາກະຮອດຮັງອ້ອຍເຮົາລະ ຖືວ່າກິນພໍສົມຄວນຢູ່. ສາລີທີ່ເຮົາປະໄວ້ຕອນນັ້ນນະ ຫາຍໄປໝົດເລີຍ ປະຢູ່ນີ້ອັນໜຶ່ງ ແລ້ວກະຢູ່ນີ້ ກະປະຢູ່ຫ້າງນີ້ນຳແດ່. ເບິ່ງເນາະ ຮອຍມັນກິນນະ ໃໝ່ໆເລີຍ. ຮອຍແຂ້ວໃຫຍ່ຢູ່ ໜ້າຈະແມ່ນໜູຫວາຍ ຫຼືບໍ່ກະກະໄໜກັບຕົວຮອກນະ. ນີ້ ເບິ່ງເນາະ ສາລີນະ ມັນເຮັດເສັ້ນໝົດເລີຍ. ຕອນແລງລະ ເຮົາຈັ່ງຊິລົງມານັ່ງຢູ່ນີ້ເນາະ. ເຮົາຊິຂຶ້ນໄປເບິ່ງບ່ອນທີສອງກ່ອນ. ມື້ນີ້ມາຄົນດຽວເນາະ ມື້ນີ້ ກະເລີຍຊິລອງຂຶ້ນໄປນັ່ງທາງເທິງ ແລ້ວກະຈັ່ງຊິລົງມາບ່ອນນີ້. ຕອນນີ້ກະຂຶ້ນມາຮອດຈຸດທີສອງແລ້ວເນາະ. ຈຸດນີ້ຖືວ່າກິນໜ້ອຍດຽວ ເພາະວ່າເຮົາຫາກະໃສ່ໄດ້ສາມມື້ເນາະ. ແຕ່ວ່າສາລີນີ້ຫາຍໄປໝົດເລີຍ. ເຮົາໃສ່ຢູ່ບ່ອນນີ້ນະ ຫົກອັນເນາະ ສາລີຫາຍໝົດ ເອົາໄປໝົດເລີຍ. ເປັນແນວໃດກະຊິລອງນັ່ງບ່ອນນີ້ກ່ອນເນາະ ແລ້ວກະແລງມາໜ້ອຍໜຶ່ງລະຈັ່ງຊິລົງໄປນັ່ງຢູ່ລຸ່ມເນາະ ເພາະວ່າບ່ອນນີ້ມັນຊົງຄືຢູ່. ເບິ່ງນະ ມັນເປັນສະເຫຼີມ ແລ້ວກະເປັນຂຸມຫຼາຍເນາະ ນັ້ນເນາະ. ແຕ່ຫັ້ນເບິ່ງມາຢູ່ນີ້ກະໜ້າຈະປະມານ 6-7 ແມັດນີ້ລະ. ເອົາ ຈະໄດ້ກະຕິດຕາມໄປນຳກັນຈຳແລງເດີ. ເຮົາຊິຕິດສະໂຄບໃສ່ປືນແກັບທີ່ເຮົາຕິດກ້ອງນະ. ໂອເຄເນາະ ຕອນນີ້ກະແປງບ່ອນນັ່ງແລ້ວລະເນາະ ລະຕິດສະໂຄບແລ້ວລະ. ພຸ້ນເນາະ ມັນຕົ້ນເຮົາ. ເອົາ ຕິດຕາມໄປນຳກັນ. ບ່ອນນີ້ໜ້າຈະມາໂຕດຽວນີ້ລະ ເພາະວ່າຕອນນີ້ກະ 5 ໂມງລະ ຫອຍກິນກະບໍ່ຫຼາຍແດ່ ຢ້ານແຕ່ມັນເອົາສາລີໄປແລ້ວກະໄປກິນບ່ອນອື່ນເນາະ ມັນໜ້າຈະເອົາໄປບ່ອນອື່ນ. ຢູ່ໃນສະໂຄບອາດຈະບໍ່ເຫັນເນາະ ເພາະວ່າເມື່ອກີ້ມັນໄປລີ້ຢູ່ຫຍ້າໂຕນັ້ນ ຫຍ້ານ້ອຍໆໂຕນັ້ນ ແລ້ວກະເຮົາສ່ອງໄປແລ້ວມັນບໍ່ເຫັນດີປານໃດເນາະ. ຕອນນີ້ເຮົາຊິລົງໄປລຸ່ມເນາະ ໄປເຝົ້າໂຕລຸ່ມ ໂຕເມື່ອກີ້ເຮົາຖ່າຍເບິ່ງຫັ້ນ ໂຕນັ້ນມີຫອຍກິນຫຼາຍຢູ່. ນີ້ເນາະ ມັນມາ ມັນເຫັນປາຍປືນເຮົາແລ້ວກະມັນລີ້ຢູ່ນັ້ນເນາະ ລີ້ແຈແລເບິ່ງເຮົາຢູ່ນັ້ນ ແລ້ວກະງັບໃສ່ໜ້າຜາກນີ້. ໂອເຄເນາະ ຕອນນີ້ກະເຮົາລົງມາຈາກບ່ອນທີ່ເຮົານັ່ງເຝົ້າມັນແລ້ວເນາະ ນັ່ງເຝົ້າຈຳແລງຈົນຄ່ຳລະ ແຕ່ວ່າບໍ່ມີຕົວຫຍັງເຂົ້າເນາະ ໜ້າຈະແມ່ນຕົວໜູກິນລະ ເບິ່ງຊົງນະ. ເຮົາລົງມາ ມາດັງໄຟຜິງນົກແລ້ວເນາະ ກິນເຂົ້າແລ້ວກະຈັ່ງຊິໄປນັ່ງຕໍ່ ເບິ່ງວ່າຊິມີຕົວໜູເຂົ້າບໍ່. ເອົາ ກິນເຂົ້າ ກິນເຂົ້າຄົນດຽວກະອາດຊິເຫງົາໆໜ້ອຍໜຶ່ງ. ເອົາ ເຈີກັນບ່ອນນັ່ງເນາະ. ຕອນນີ້ກະ 9 ໂມງເຄິ່ງແລ້ວເນາະ ນັ່ງເຝົ້າຕັ້ງແຕ່ເມື່ອກີ້ລະ ເຫັນຕົວໜູ ໜູຫວາຍ ຫຼືວ່າໜູພຸກນີ້ແຫຼະ ເຂົ້າມາໂຕໜຶ່ງກະບໍ່ທັນຍິງເນາະ ແຮ່ໂພດ ຍ່ວງໄຟໃສ່ລະແລ່ນ ຍ່ວງໄຟໃສ່ລະແລ່ນເລີຍ. ເອົາ ຊິກັບແລ້ວເດີ ມື້ນີ້ລອງປືນຊື່ໆເນາະ. ຕິດກ້ອງໃສ່ປືນແກັບ ຖືວ່າ ໂອ້ ແມ່ນດີຢູ່ ແລ້ວກະລອງສະໂຄບໃໝ່ນຳ. ເອົາ ເຈີກັນຄລິບໜ້າ ປືນກະຍັງບໍ່ທັນອັບເກຣດແລ້ວເທື່ອເນາະ ກະເຫັນຕົ້ນໝາກໄວ້ຫຼາຍຢູ່ ອາດຊິມີຄລິບໄວໆນີ້ລະ ສຳລັບປືນລົມເນາະ.